ສະບາຍດີທຸກຄົນ ມື້ນີ້ກໍຢູ່ໃນຊ່ອງສາວຄຳມ່ວນເມືອງລາວຄົນເກົ່າຄົນເດີມນະທຸກຄົນ ແລະຕອນນີ້ເຮົາກໍຢືນຢູ່ທີ່ ອັນນີ້ກໍເປັນແຄມສາຍນ້ຳເທີນເນາະ ທາງຫຼັງກໍຈະເປັນວິວພູເຂົາເນາະ ມື້ນີ້ກໍຄືພາບທຳມະຊາດເນາະ ອາກາດກໍດີເນາະ ບໍ່ແດດບໍ່ຮ້ອນ. ແມ່ນ ວັນນີ້ກໍຄືຈະໄປພາທຸກຄົນໄປເບິ່ງບັນຍາກາດເນາະ ໄປແຖວທ່າແຂກທຸກຄົນ ແຕ່ວ່າບໍ່ແມ່ນ ຍັງບໍ່ໄດ້ຮອດທ່າແຂກເນາະ ກໍແຖວນັ້ນທຸກຄົນ ດຽວເຮົາຈະພາທຸກຄົນໄປເບິ່ງ ແລ້ວກໍຕຽມໄປຮັບຊົມກັນນະທຸກຄົນ ໄປເບິ່ງລະຫວ່າງເສັ້ນທາງມັນຈະເປັນແນວໃດ ກໍໄປເບິ່ງກັນເດີ. ຕອນນີ້ເຮົາກໍຢູ່ທີ່ຂົວນ້ຳພີດເນາະທຸກຄົນ ກໍຄືທາງຫຼັງກໍຈະເປັນນັ້ນເນາະ ນີ້ ຕອນນີ້ກໍນ້ຳກໍຍັງຫຼາຍຢູ່ເນາະ ຄັນນ້ຳແຫ້ງອີກຈັກໜ້ອຍກໍເຮົາກໍຈະເຫັນນະທຸກຄົນ ຈະເຫັນໄມ້ນະ ແບບມັນຈະມີໂຕທີ່ໄມ້ຕາຍນະ ຈະຍາວກວ່ານີ້ ອັນນີ້ຍັງເປັນອັນນັ້ນເນາະທຸກຄົນ ກໍຍັງ ກໍຖືວ່າຫຼາຍແລ້ວ ໄມ້ຕາຍຫຼາຍທຸກຄົນ ກໍຄືບັນຍາກາດດີແຖວນີ້ນີ້ ຄັກຫຼາຍທຸກຄົນ ຊຸບ ວ້າວ ບັນຍາກາດດີຫຼາຍ ມີຖຽງນານ້ອຍອີກ ວ້າວ ຕອນນີ້ກໍຄືເຮົາມາຢູ່ຟາກນີ້ທຸກຄົນ ກໍຄົນລະຟາກຈາກບ່ອນນັ້ນເນາະ ທາງນີ້ກໍຈະງາມບໍ່ແພ້ກັນເນາະ ພູຜາປ່າໄມ້ ງາມຫຼາຍທຸກຄົນ ດຽວຈະໃຫ້ເບິ່ງເນາະ ນີ້ ແຕ່ກີ້ກໍຈະມີເຮືອເນາະທຸກຄົນ ກໍຄືບໍ່ເຫັນເຮືອແລ້ວ ກໍມີເຮືອຢູ່ຫຼາຍລຳເຕີບເນາະ ນີ້ກໍຈະເປັນທາງໄປນາເຂົາເນາະ ທາງນີ້ກໍໄດ້ ພູຜາປ່າໄມ້ຫຼາຍທຸກຄົນ ກໍຄືເປັນການເດີນທາງເນາະ ຂັ້ນທີໜຶ່ງເນາະ ອັນນີ້ກໍໄດ້ ຍັງບໍ່ຮອດຈຸດສູງສຸດເນາະ ດຽວຈະມີບ່ອນໜຶ່ງອີກ ທີ່ເຮົາຈະໃຫ້ທຸກຄົນເບິ່ງເນາະ ກໍຄືງາມຫຼາຍເນາະ ຕອນນີ້ກໍໃຫ້ເບິ່ງແບບຄ່າວໆໄວ້ກ່ອນເນາະ ດຽວເຮົາກຳລັງຈະອອກເດີນທາງແລ້ວທຸກຄົນ ດຽວໄປເບິ່ງກັນເນາະ ເສັ້ນທາງຕໍ່ໄປຈະເປັນຈັ່ງໃດເນາະ ຈະງາມສ່ຳໃດ ກໍຮັບຊົມກັນເດີທຸກຄົນ ສຸດຍອດຄວາມງາມ. ປະ ມາຮອດແລ້ວທຸກຄົນ ທາງເຂົ້າເນາະ ເປັນຣີສອດ ເປັນບ້ານພັກເນາະທາງນັ້ນ. ດຽວຈະມາເບິ່ງກັນນະທຸກຄົນ. ກໍມີຮ້ານຂາຍເຄື່ອງຫຼາຍຢູ່ນະທຸກຄົນ ກໍເປັນສະຖານທີ່ໜຶ່ງເນາະ ສະຖານທີ່ທ່ອງທ່ຽວເນາະ ກໍຄືງາມຫຼາຍທຸກຄົນ. ໂອ້ໂຫ ນ້ຳບາດນີ້ ໂອ້ ຕາຍແລ້ວ ນ້ຳກໍຫຼາຍເນາະ. ຈະມີສະພານຢູ່ໃຕ້ ອໍ ນ້ຳຖ້ວມ ສະພານຫາຍ ຂົວຂ້າມຫາຍ ບໍ່ເຫັນ ຫາຍ ສະພານ ຈະມີຢູ່ບ່ອນນີ້ເປັນຂັ້ນໄດລົງເນາະ ກໍຄືບໍ່ເຫັນແລ້ວແນ່ ເຫັນແຕ່ຮ່ອງຮອຍເນາະ ຮ່ອງຮອຍຂອງສະພານ. ນ້ຳຖ້ວມ ນ້ຳຫຼາຍໂພດ. ໂອ້ ຍັງໂຫດ ໂຫດຫຼາຍ. ຄ່ະ ອາກາດດີທຸກຄົນຢູ່ບ່ອນນີ້ ມີບ່ອນນັ່ງເຕັມເລີຍທຸກຄົນ ຄືຫຼາກຫຼາຍເນາະ ບ່ອນນັ່ງ ເລືອກເອົາເລີຍ ມັກຕູບໃດກະໄປນັ່ງເລີຍເນາະ ແຕ່ເສຍດາຍແຕ່ບ່ອນນີ້ເນາະ ກໍຄືບໍ່ເຫັນແລ້ວ ບໍ່ເຫັນຂົວແລ້ວເນາະ. ໄປ ຖ້າຈະພາທຸກຄົນເລາະເບິ່ງເນາະ. ໄປເບິ່ງກ່ອນນະ ໄປເລາະເບິ່ງກ່ອນນະເຮົາ ຍ່າງເບິ່ງກ່ອນ. ນີ້ ຖ່າຍຮູບເก๋ໆເນາະທຸກຄົນ ສຸດຍອດ ນັ່ງຢູ່ນີ້ ເດັກນ້ອຍກໍຫຍອກກັນ. ຮົ່ມລື່ນດີນະທຸກຄົນ. ນີ້ຈະເປັນໄກ່ຕົວ ນ້ຳຫຼາຍ ຍອດ ນ້ຳຖ້ວມໝົດເລີຍ. ນ້ຳໄປພຸ້ນກໍໄດ້. ດຽວຈະພາທຸກຄົນເລາະເບິ່ງເນາະ. ອໍ ໝານ້ອຍນອນຢູ່ອັນນັ້ນນະ ໃນໂຕະ. ໂອ້ ເອົາມາທອດຫຼາຍລົບສວນ ຂາຍ. ນີ້ ຂ້າງຫຼັງກໍຈະເປັນພູເຂົາເນາະ. ໂອ້ ແຕ່ວ່າຊິຈະພາມາຂີ່ເລີ ບໍ່ໄດ້ຂີ່ເນາະ. ເບິ່ງເອົາລະຢ່າ. ເປັນສະພານໄມ້. ຮຽບຮ້ອຍ ນີ້ໆໆ ຖ້າຂີ່ເລີນີ້ຈະເປັນຈັ່ງຊີ້. ອໍ ນີ້ເຮືອເນາະທຸກຄົນ. ນ້ຳມັນຫຼາຍ ເສຍດາຍ. ຫິວຫຍັງບໍ່? ໄປສັ່ງເນາະ. ໄປ ເອົາໄປ ຕາມມາ ຕາມມາ. ຫົວເຮົາລະທຸກຄົນ ນີ້ ຕຳແຕງເນາະ ອັນນີ້ກໍໄດ້ ອັນນີ້ກໍຈະເປັນຕຳໝີ່ຂາວເນາະ ກິນກັບວິວເນາະ ທຳມະຊາດເນາະ ຄື ຕາແຕ່ໃດມີແຕ່ນ້ຳ ທຳມະຊາດທາງຫຼັງເນາະ ທາງຫຼັງເນາະ ເຮົາເວົ້າກວ້າງເກີນໄປນະ. ຈະມາລອງຊິມເບິ່ງເນາະທຸກຄົນ. ໂອເຄ ນີ້ ຈະລົງມືຊິມໄປກ່ອນເນາະ. ຊິມອີ່ຫຍັງກ່ອນ? ຕຳແຕງເນາະ ອັນນີ້ ຕຳແຕງ ເອົາ ໄຂ່ຕົ້ມ. ມື້ນີ້ມາເປັນມືກ້ອງໃຫ້. ໂອ້ຍ ແມງອັນນີ້ກໍຕອມຫູແທ້. ອ້າວ ບັດນີ້ ເອົາເດີ ເອົາເດີ ມາກິນນຳກັນເດີທຸກຄົນ. ນີ້ ເປັນໃດ? ແຊບ. ແມ່ນຢູ່ບໍ່? ແຊບບໍ່ແຊບ? ແຊບເນາະ. ຂະຍິບຕາ ແຊບບໍ່ແຊບ? ບໍ່ແມ່ນນະ ກໍຄືແຊບເນາະ ບໍ່ມີອັນໃດທີ່ບໍ່ແຊບເນາະ. ນີ້ ມາຊິມຕຳໝີ່ຂາວເນາະ. ຫາຍເຮົາອີກ. ດຽວເຂົາຈະໄລ່ເຮົາອອກຈາກບ່ອນນີ້ເລີຍທຸກຄົນ. ບໍ່ແມ່ນເນາະ ເຮົາກໍເວົ້າໃສ່ເຂົາເຈົ້າເກີນໄປເນາະ. ອັນນີ້ກະຈະເປັນຕຳໝີ່ຂາວເນາະ. ອ້າວ ມາຊິມກັນເນາະບັດນີ້. ແຊບທຸກຄົນ ກໍຄືແຊບທຸກຢ່າງເນາະ ບໍ່ມີທີ່ຕິ. ເຊີນ ແມງເວົ້າແມງວັນກໍຍັງມາຕອມ ກໍຄືແຊບແມ່ນລະຄົນ. ວັນຫົວຂຽວພ້ອມ ແມ່ນ ເຜິ້ງພ້ອມ ເຜິ້ງພ້ອມ ເອົາພ້ອມ ອັນນີ້ ແຊບທຸກຢ່າງເນາະ ກໍຄືຜ່ານ ຜ່ານເລີຍ. ໄກເລີຍ. ອ້າວ ສະຫວັດດີຄັບ ສະຫວັດດີຄັບ. ມື້ນີ້ດຽວສາວຄຳມ່ວນຂໍອະນຸຍາດຊິມແດ່ເດີ. ຊິມໄດ້ເລີຍນະ ຕາມສະບາຍເນາະ. ຊິມໄດ້ເລີຍເນາະ. ອ້າວ ມີໂອກາດມາເປັນຄົນຂັບລົດໃຫ້ສາວຄຳມ່ວນກັບມືກ້ອງຮະ ມື້ນີ້ດຽວພາທ່ຽວໄຂ່ຕົ້ມນະຮະ ທີ່ທ່າຝຣັ່ງວັງສີຄາມນະຄັບ ເຊິ່ງຕອນນີ້ສີບໍ່ຄາມແລ້ວຄັບ. ສີຂຽວ. ແຊບໆ ອີກຕຳໜຶ່ງອະ ຕຳໝີ່ຂາວ. ຕຳໝີ່ຂາວບໍ? ແລ້ວຕຳ ແມ່ນ ໂອ້ ຄ້າຍໆ ຄືເຂົ້າປຸ້ນເນາະ. ເປັນໃດລົດຊາດ? ເຂົ້າຕົ້ມກໍແຊບອະ. ດຽວຈະບໍ່ໄດ້ນັ່ງຢູ່ບ່ອນນີ້ບໍ່ແມ່ນ? ແຊບກໍແຊບວ່າ. ໂອເຄ ໂອເຄ. ຄົນຮ້າຍເກີນໄປເນາະ. ກໍຄືແຊບທຸກຢ່າງເນາະ. ແຊບທຸກຢ່າງເລີຍນະຮະ. ດຽວເຮົາກິນກ່ອນເນາະ. ໄປ ໄປ ກິນເລີຍ. ຕອນນີ້ເຮົາກໍໄດ້ອອກມາຈາກທາງໃນເນາະ ກະຈະມາຊື້ກະແລັມກິນແກ້ຮ້ອນເນາະທຸກຄົນ. ແຊບຢູ່. ແຊບຢູ່ບໍ່? ແມັກໂນເລຍ. ໂອ້ ເປັນຕາລີເດ້ ຊື້ກັນ. ນີ້ ມີທຸກລູກເລີຍ. ຫຍິບມາຈະກິນຫຍັງ? ແຊບ. ລະຫາກ່ອນເນາະ ຄືຕົວນີ້ລະ ແລັມແມັກໂນເລຍ. ອັນດຽວ. ຕົວນີ້ເນາະ ຄົນໜ້ອຍເນາະອ້າຍເນາະ. ແມ່ນ ຄົນໜ້ອຍເນາະ. ມັນລະດູຝົນແລ້ວເດ້. ລະດູຝົນເນາະ ລະດູຝົນເປັນທຳມະດາເນາະ. ນີ້ ແກະຊິມແລ້ວເນາະ. ກິນໂລດ. ຫວານບໍ່ເຢັນແລ້ວຕ້ອງຄື ບໍ່ແຊບ ແຊບເນາະທຸກຄົນ. ໂອເຄ ໂອເຄ ປິດຄລິບໄປ ຄັບພີ່. ເຮົາກໍຈະອອກຈາກບ່ອນນີ້ເນາະ ດຽວໄປເບິ່ງກັນວ່າເຮົາຊິໄປໃສຕໍ່. ໄປທຸກຄົນ.